ກາບສະບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງໝົດສູ່ຜູ້ສູ່ຄົນເດີ. ພົບພໍ້ກັບຊ່ອງບ່າວພູໄຊພີ່ນ້ອງ. ອາກາດໜາວແລ້ວພີ່ນ້ອງເອີຍ ເປັນໄອພີ່ນ້ອງ. ອາກາດໜາວມາແລ້ວພີ່ນ້ອງ ເດືອນ 12 ແລ້ວພີ່ນ້ອງ ອາກາດໜາວແລ້ວ. ແມ່ນເດືອນ 12 ສາກົນນະພີ່ນ້ອງ ເດືອນ 12 ລາວ ເດືອນ 12 ລາວເນາະ ອາກາດເຢັນ. ກ່ຽວເຂົ້າແລ້ວອາກາດເຢັນແລ້ວພີ່ນ້ອງ. ໂອ້ຍ ໜາວໆ ພີ່ນ້ອງ. ມື້ນີ້ເຮົາຊິມີຂ່າວດີມາບອກພີ່ນ້ອງ ທັງຂ່າວດີພີ່ນ້ອງເນາະ ຂ່າວດີມາບອກ. ມື້ຄືນນີ້ກະສາວກາຕູນໂທມາບອກພີ່ນ້ອງເອີຍ. ໂທມາບອກວ່າລູກສາວຄອດລູກແລ້ວພີ່ນ້ອງເອີຍ ຢູ່ໄທພີ່ນ້ອງ. ຄືລອກມາພັດບໍ່ຄືໝູ່ພີ່ນ້ອງ ຜິດປົກກະຕິບາດນີ້ພີ່ນ້ອງເອີຍ. ຄອດລູກກ່ອນກຳນົດພີ່ນ້ອງ 6 ເດືອນກວ່າພີ່ນ້ອງ 6 ເດືອນກວ່າຄອດລູກນະ ບໍ່ຮອດ 9 ເດືອນຊ້ຳພີ່ນ້ອງ. ປົກກະຕິ 9 ເດືອນເນາະ ອັນນີ້ໄດ້ແຕ່ 6 ເດືອນກວ່າ. ມັນຊິສ່ຳໃດເນາະ ຄົນນະພີ່ນ້ອງເນາະ. ໄດ້ຢູ່ເທົ່າໃດພີ່ນ້ອງ 6 ເດືອນກວ່າ 6 ເດືອນກວ່າພີ່ນ້ອງ ຄອດລູກນະ. ໜັກກະໂລກວ່າພີ່ນ້ອງເອີຍ ຄວາມຊິສ່ຳໃດບໍ່ສ່ຳແຂນວ່າພີ່ນ້ອງເນາະ ໂຫດເນາະ. ເກີດມາກະບໍ່ສົມບູນ ແຖມຮ້າຍແຮງກວ່າຫັ້ນກະປາກລາວແຫວ່ງພີ່ນ້ອງເອີຍ. ແຕ່ດີຕົ້ນເນາະ ເກີດມາກະຍັງມີແນວເປັນຢູ່ພີ່ນ້ອງ ໃຫ້ລູກຂ້ອຍນະ. ນອນບໍ່ຫຼັບຄືກັນ ເມື່ອຄືນຄິດຫຼາຍພີ່ນ້ອງ ນອນກໍບໍ່ຢາກຫຼັບ ຄິດຫຼາຍແຮງ ຫຼາຍສິ່ງຫຼາຍຢ່າງເນາະ. ເກີດມາກໍບໍ່ຄືບ້ານຄືເມືອງເພິ່ນ ປາກແຫວ່ງ ແຫວ່ງໜັກກວ່າລູກຊາຍພີ່ນ້ອງເອີຍ. ຄືນ້ອງນິກອນພີ່ນ້ອງ ນ້ອງນ້ຳໂຊກ ລາວກໍປາກແຫວ່ງຄືກັນ ແຕ່ວ່າທຳມະດານີ້ ຈົນຮອດດັງພີ່ນ້ອງເອີຍ. ໂຕ 6 ເດືອນດີເນາະພີ່ນ້ອງ ຄົນເກີດກ່ອນກຳນົດຕ້ອງອົບພີ່ນ້ອງເອີຍ ໝໍເພິ່ນໃຫ້ອົບ ແຕ່ວ່າລາຍຈ່າຍກໍສູງເດ້ພີ່ນ້ອງເອີຍ. ມື້ໜຶ່ງ ມື້ລະ ແມ່ນ 3000 ພີ່ນ້ອງ 30,000 ພີ່ນ້ອງ. ໂອ້ ຕາຍບາດນີ້ ເພິ່ນໃຫ້ອົບສາມມື້ ຈັ່ງໃດບາດນີ້ ຊິມີເງິນໃຫ້ເພິ່ນເນາະ. ຖ້າບໍ່ອົບກໍບໍ່ໄດ້ແລ້ວພີ່ນ້ອງ ເພາະວ່າເກີດກ່ອນກຳນົດ ແມ່ນບໍ່ພີ່ນ້ອງ? ຕາຍບາດນີ້ ຢູ່ໄທພີ່ນ້ອງເອີຍ ເພິ່ນເກີດຢູ່ໄທ ເພາະວ່າລູກສາວລາວຜົວຄົນໄທ ກໍເລີຍເກີດຢູ່ໄທ. ເກີດມາພັດ ແມ່ໄປເຫັນລູກພັດໄຫ້ນຳພັດວ່າ ເພາະວ່າລູກລາວຄືເວົ້າແຫຼະພີ່ນ້ອງ ປາກແຫວ່ງ ປິດປາກຈົນຮອດດັງພີ່ນ້ອງເອີຍ. ອັນຫຍິບກໍຫຍິບສອງເທື່ອໄປແລ້ວພີ່ນ້ອງ ສອງສາມເທື່ອ. ທີນີ້ກ່ອນຍັງວ່າເທື່ອດຽວມັນກໍຢາກງາມແລ້ວ ແຫວ່ງບໍ່ໄດ້ຫຼາຍ ອັນນີ້ພັດແຫວ່ງຫຼາຍໂພດ. ແຖມເກີດກ່ອນກຳນົດນີ້ 6 ເດືອນພຸ້ນນະ. ໂອ້ຍ ເກີດມາພັດແຖມບໍ່ໄຫ້ເດ້ພີ່ນ້ອງເອີຍ ຄົນຜິດປົກກະຕິ ໝໍເພິ່ນວ່າຄືບໍ່ໄຫ້ ເກີດມາພັດບໍ່ໄຫ້ຊ້ຳພັດວ່າ. ອ້າວ ຕາຍແລ້ວແຫຼະບາດ ໜາວພີ່ນ້ອງ. ຄິດບໍ່ອອກເລີຍ ທັງຕັນ ທັງຕັນເລີຍບາດນີ້ ຊິຫາເງິນໃນໃສໄປໃຫ້ເພິ່ນເນາະ ຄ່າອົບ. ຂໍກຳລັງໃຈເດີພີ່ນ້ອງເດີ FC ທຸກທ່ານເນາະ ພໍ່ແມ່ພີ່ນ້ອງທຸກໆຄົນເນາະ ໃຫ້ກຳລັງໃຈບ່າວພູໄທເດີພີ່ນ້ອງ. ມີຫຼານນຳໝູ່ກະບໍ່ຄືໝູ່ພີ່ນ້ອງເອີຍ ເກີດມາກະບໍ່ສົມບູນແບບ ແຕ່ກະດີໃຈກັນເນາະ ມັນເກີດມາເຮັດຈັ່ງໃດເນາະ ເຮົາກະຕ້ອງລ້ຽງໃຫ້ຮັກສາໃຫ້ທີ່ສຸດເນາະ ເພາະວ່າລ້ຽງເອົາແລ້ວເນາະພີ່ນ້ອງເນາະ ເຖິງທີ່ສຸດແລ້ວແຫຼະເນາະ ເພິ່ນກະຈະເກີດມາ ແຕ່ບໍ່ຄົບ 32 ເນາະພີ່ນ້ອງເນາະ ແມ່ນບໍ່? ເກີດມາກ່ອນ ເພາະວ່າແມ່ນເພິ່ນເຮັດງານກາງຄືນພີ່ນ້ອງ ບໍ່ຄ່ອຍມີເວລານອນປານໃດ ພັກຜ່ອນບໍ່ພຽງພໍໃດກໍແມ່ນພີ່ນ້ອງ ກໍເລີຍເກີດກ່ອນກຳນົດ. ແມ່ຫົວສາວພີ່ນ້ອງ ແມ່ນບໍ່ ວ່າແລ້ວກໍເກີດລູກຄັ້ງແລກ ອາຍຸກໍຍັງບໍ່ຫຼາຍປານໃດພີ່ນ້ອງ. ເບິ່ງກໍຢ່າລືມກົດໄລ ກົດແຊ ກົດ Subscribe ເນາະພີ່ນ້ອງ ເພື່ອມີແນວຊິເຮັດແນວໃດເນາະ ມີແນວແບບຮັກສາແບບໃດຈັ່ງຊິເຊົາເນາະພີ່ນ້ອງເນາະ. ກໍມີຄົນ 6 ເດືອນ ໃຜເຄີຍມີເນາະ ໃຜເຄີຍມີບໍ່ເນາະພີ່ນ້ອງ ເກີດມາ 6 ເດືອນກວ່າ ປົກກະຕິກໍຍັງຂີ້ຮ້າຍກໍ 7-8 ເດືອນ ມັນຍັງໄຄເດ້ພີ່ນ້ອງເນາະ 7 ເດືອນກວ່າ ຫຼືວ່າ 8 ເດືອນນີ້ໂອເຄ 9 ເດືອນແຮ່ງສົມບູນແບບແລ້ວພີ່ນ້ອງເນາະ. ອັນນີ້ເປັນ 6 ເດືອນ ໂລດຽວ ໂລກວ່າເນາະພີ່ນ້ອງ ໂອ້ຍ ນ້ອຍໆ ແຕ່ກໍນອນນີ້ກ່ອນກໍຍັງ 2 ໂລ 5 ກໍຍັງນ້ອຍໆ ເກີດມາ. ເມື່ອຄືນລາວໄຫ້ຕິ ລາວໄດ້ນ້ອງນ້ອຍ ລູກຊາຍໄຫ້ ແມ່ວ່າໄດ້ຫຼານນ້ອຍ ແລະນ້ອງນ້ອຍລະພັດໄຫ້ ຄິດຮອດ ຫຼືວ່າດີຕົ້ນເນາະ ນອນໄຫ້ຢູ່ຜູ້ດຽວ ລູກຊາຍກັບພີ່ນ້ອງເອີຍ. ໜາວ ໜາວພີ່ນ້ອງ ໜາວ ໜາວແຮງ ອາກາດເຢັນ. ສ່ຳເຮົາເວົ້າແຫຼະພີ່ນ້ອງເອີຍ ດີໃຈ ແລະ ເສຍໃຈເນາະພີ່ນ້ອງເນາະ. ຄັນນີ້ດີໃຈແລ້ວພີ່ນ້ອງເນາະ ໄດ້ຫຼານແລ້ວ ເອົາເບິ່ງກະເປັນກຳລັງໃຈໃຫ້ເຮົາແດ່ພີ່ນ້ອງ FC ທຸກໆຄົນເນາະ ພໍ່ແມ່ປ້າລຸງ ຢູ່ໃກ້ຢູ່ໄກເນາະ ຢູ່ເມືອງນອກເມືອງນາ ຢູ່ໄທ ຫຼືຢູ່ລາວກໍໄດ້ເນາະ. ເປັນກຳລັງໃຈໃຫ້ບ່າວໄທເດີພີ່ນ້ອງເດີ. ຕອນນີ້ກໍຍັງພັກຟື້ນຢູ່ພີ່ນ້ອງເອີຍ ຢູ່ໂຮງໝໍພຸ້ນແຫຼະພີ່ນ້ອງ ຢູ່ຝັ່ງໄທພຸ້ນແຫຼະ ເພິ່ນໃຫ້ອົບກ່ອນ. ແມ່ເພິ່ນກໍຍັງຢູ່ໂຮງໝໍຄືກັນນະ ຢູ່ລວມ ໂຮງໝໍລວມເນາະພີ່ນ້ອງ ຢູ່ໄທ ຝັ່ງໄທພີ່ນ້ອງເອີຍ. ເຮົາບໍ່ຮູ້ວ່າໂຮງໝໍອີ່ຫຍັງ ສາວກາຕູນບໍ່ໄດ້ບອກຊ້ຳ ເພິ່ນໂທມາຄືນ ບອກວ່າລູກສາວເກີດລູກແລ້ວ ມາບັດກ່ອນກຳນົດ. ປົກກະຕິກໍໝໍນັດພີ່ນ້ອງ ມື້ລູກສາວເກີດນະ ພັດເຈັບທ້ອງວ່າເລືອດອອກ ເພິ່ນວ່າເລືອດອອກ ໄປຫາໝໍ ພັດຄອດລູກ ໂອ້ຍເນາະ ເປັນແນວເປັນ ເດັກນ້ອຍ ຫົວສາວພີ່ນ້ອງ ພັກຜ່ອນບໍ່ພຽງພໍ ໄດ້ເຮັດງານໜັກບໍ່ ເຮັດງານກາງຄືນ ໝົດຄືນ. ສ່ຳນີ້ແຫຼະພີ່ນ້ອງ ຂໍຂອບໃຈເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຊົມຄລິບນີ້ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອຊິບໍ່ພາດຄລິບໃໝ່ໆຕໍ່ໆໄປເນາະ. ສຳບາຍດີພີ່ນ້ອງ.